ອັນນີ້ກໍແມ່ນຮີດຄອງຂອງ ເຂົາເຜົ່າແຂກ. ຊົນເຜົ່າກຸຍເນາະ. ກຸຍເນາະ ໂອ້. ນີ້ ຄົນພໍ່ເມືອແລ້ວກໍຄຳພາພອນ ແລ້ວກໍໃຫ້ກິນຜັກກາດສົ້ມນີ້ ກິນຜັກກາດສົ້ມ ແລ້ວກໍໃຫ້ມີຮີດຄອງຢູ່ອັນນັ້ນນີ້ ຢູ່ອັນນ່າ ມີເຂົ້າປາຢູ່ນີ້ແມ່ນນະ ເອົາລຳໄມ້ຢູ່ມາໃສ່ຢູ່ນີ້ ມີຮີດຄອງຢູ່ອັນນີ້. ອັນນີ້ກໍແມ່ນຊຸດຊົນເຜົ່າກຸຍເນາະພີ່ນ້ອງເນາະ. ໂອ້ ງາມເລີຍພີ່ນ້ອງ. ດຽວນີ້ເຂົາກໍມາເຮັດຮີດຄອງຢູ່ເຮືອນໃນບ້ານເນາະພີ່ນ້ອງເນາະ. ໃຜຊິຂຶ້ນເມືອນີ້ກໍໄດ້ ຫົດມື ຫົດມືຫົດຕີນ ຫົດມືຫົດຕີນ ນີ້. ກາບສະບາຍດີ ສະຫວັດດີພີ່ນ້ອງ ມາພໍ້ກັນອີກແລ້ວນະ ພອນນາແລ FC. ມື້ນີ້ຈະພາພີ່ນ້ອງໄປເລາະຫຼິ້ນບຸນກິນຈຽງ ໝູ່ບ້ານອ້າຍແສງເນາະ ເປັນໝູ່ບ້ານຊົນເຜົ່າກຸຍພີ່ນ້ອງ. ໄປຕິດຕາມກັນເລີຍ. ກ່ອນຈະເບິ່ງຄລິບນີ້ ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ເນາະພີ່ນ້ອງ. ກົດແລ້ວບໍ່? ກົດແລ້ວບໍ່ພີ່ນ້ອງ? ກົດແລ້ວກໍເມືອ. ຕອນນີ້ເຮົາກໍໄດ້ເດີນທາງມາຮອດໝູ່ບ້ານອ້າຍແສງນະພີ່ນ້ອງ ເປັນໝູ່ບ້ານກຸຍເນາະພີ່ນ້ອງເນາະ. ມື້ນີ້ເປັນເຂົ້າກິນຈຽງເນາະພີ່ນ້ອງເນາະ. ໄປຖ່າຍບັນຍາກາດພາຍໃນບ້ານ ແລ້ວກໍການມ່ວນການຊື່ນໃຫ້ທຸກຄົນໄດ້ເບິ່ງນຳວ່າຈະເປັນຈັ່ງໃດ ການກິນຈຽງຂອງຊົນເຜົ່າກຸຍ ໝູ່ບ້ານອ້າຍແສງເນາະພີ່ນ້ອງເນາະ ຢູ່ທາງເມືອງລອງ ແຂວງຫຼວງນ້ຳທາ. ແຕ່ວ່າອອກມາກໍໄກເຕີບພີ່ນ້ອງ. ໄປເບິ່ງນຳກັນວ່າຈະເປັນຈັ່ງໃດ ການຫຼິ້ນການມ່ວນການຊື່ນ. ໄປຕິດຕາມກັນເລີຍ. ນີ້ແຂກຕ່າງບ້ານ ຫຼານຕ່າງເມືອງກໍມາຫຼາຍພີ່ນ້ອງ. ລົດຈັກນີ້ຈອດເຕັມເລີຍພີ່ນ້ອງ. ຈັກຫຼັງຄາເຮືອນນະ ບ້ານນີ້ນະ ບໍ່ວ່າບໍ່ແມ່ນຄົນບ້ານນີ້ນະ. ໄປກ່ອນແມ່ ນຳທາງ. ບຸນກິນຈຽງ ບຸນກິນຈຽງພີ່ນ້ອງ ບ້ານອ້າຍແສງ. ໂອ້ ໂອ້ ວ່າຊິບໍ່ມາຊື້ອັນນີ້ອີກ. ໂອ້ ສະບາຍດີ ສະບາຍດີ. ພາທຸກຄົນເລາະຊົມນະພີ່ນ້ອງ ການຫຼິ້ນການມ່ວນການຊື່ນ. ໂອ້ ຄົນກໍມາຫຼາຍພີ່ນ້ອງ. ໂອ້ ມາຫຼາຍ ມາຫຼາຍ. ໂອ້ ແຫຼງຢູ່. ຂາຍເຂົ້າຊອຍ. ຜູ້ເສຍຜູ້ສາວຫຼາຍພີ່ນ້ອງ ຜູ້ສາວງາມໆ. ເອົາ ເຮືອນນີ້ບໍ່ໄດ້ ເອົາ. ເອົາໄວ້ ໂອ້ ຜູ້ສາວ ຜູ້ສາວເຕັມເປັນຄົນງາມໆ. ແຕ່ລະເຮືອນແຕ່ລະບ່ອນກໍຈະກິນເຫຼົ້າກິນເບຍເນາະພີ່ນ້ອງເນາະ. ບຸນກິນຈຽງບ້ານອ້າຍແສງ ກໍມີປະມານ 30 ຫຼັງຄາເຮືອນນະພີ່ນ້ອງ ບໍ່ເປັນບ້ານບໍ່ໃຫຍ່ນະ. ແຕ່ລະເຮືອນກໍຊິກິນເຫຼົ້າກິນເບຍເນາະ ພີ່ນ້ອງເນາະ. ໂອ້ ມາຢູ່ພຸ້ນມາແລ້ວນີ້ ມີໝູ່ຄູ່ມາກໍຊວນກັນມາກິນເຫຼົ້າກິນເບຍຢູ່ເຮືອນ ແຕ່ລະເຮືອນ ແຕ່ລະເຮືອນໄປພີ່ນ້ອງ. ເຕັມຢູ່ອະໂມ ນີ້ນະ ໄປອະໂມ ໄປອະໂມ ບໍ່ເຂົ້າແລ້ວ ມື້ນີ້ບໍ່ເຂົ້າແລ້ວ. ອັນນີ້ກໍແມ່ນຊຸດຊົນເຜົ່າກຸຍເນາະພີ່ນ້ອງເນາະ. ໂອ້ ງາມເລີຍພີ່ນ້ອງ ແຕ່ລະຄົນງາມໆໝົດພີ່ນ້ອງ ຜູ້ສາວກຸຍ. ເນາະ ອ້າຍ ອັນນີ້ແມ່ນຮີດຄອງອະ ແມ່ນຈັ່ງໃດເອົາ ເກັບແຕ່ລະເຮືອນ ແຕ່ລະເຮືອນໃນເຂົ້າປານີ້ ແລ້ວມາໃສ່ຢູ່ນີ້. ມື້ໜຶ່ງກໍຊິຟ້ອນເນາະ ມື້ໜຶ່ງກໍຊິຟ້ອນຢູ່ນີ້ແມ່ນນະ. ອັນນີ້ກໍແມ່ນເຮືອນນາຍບ້ານນະພີ່ນ້ອງ. ອັນນີ້ກໍແມ່ນຮີດຄອງຂອງເຜົ່າກຸຍເນາະພີ່ນ້ອງເນາະ. ອັນນີ້ເກັບເຂົ້າປາ ແຕ່ລະເຮືອນ ແຕ່ລະເຮືອນ ເອົາອັນດຽວ ອັນດຽວອະ ເອົາອັນໜຶ່ງ ອັນໜຶ່ງອະ ແຕ່ລະເຮືອນເອົາສອງອັນ ສອງອັນມາປະເນາະ. ໜ້າເຮືອນນາຍບ້ານເນາະພີ່ນ້ອງເນາະ ແມ່ນນະ ເຮືອນນາຍບ້ານ. ໂອ້ ອັນນີ້ກໍແຄນນີ້ ອັນນີ້ນີ້ເອີ້ນແມ່ນຫຍັງວະນີ້ ເອີ້ນ ແລະພາສາກຸຍເຮົາເອີ້ນແມ່ນຫຍັງ? ພາສາກຸຍນີ້ ໜໍ່ ໜໍ່ ພາສາກາງເຮົາເນາະ ພາສາລາວເຮົາເນາະ ພາສາລາວ ຮະ ແຄນອະ ແຄນນີ້ ແຄນ ແຄນ ໂອ້ ມື້ໜຶ່ງກໍຈະມີການເປົ່າແຄນຟ້ອນຢູ່ ໂອ້ ອັນນີ້ກໍແມ່ນຮີດຄອງຂອງ ເຂົາເປົ່າແຄນ ຊົນເຜົ່າກຸຍເນາະ ກຸຍເນາະ ໂອ້. ຜູ້ສາວກຸຍງາມພີ່ນ້ອງເອີຍ. ນີ້ອ້າຍ ປີໜຶ່ງເຮັດເທື່ອໜຶ່ງອະ ຈັ່ງນີ້ນະ ກິນຈຽງຍາມໃດເຮັດຍາມນັ້ນນະ ກິນຈຽງນະ ປີໜຶ່ງນີ້ເຮັດເທື່ອໜຶ່ງອະ ຈັ່ງນີ້ ແລ້ວກິນຈຽງແຕ່ລະເທື່ອໄດ້ເຮັດຈັ່ງນີ້ອະ ອໍ. ອັນນີ້ ຝົນ ພໍ່ເມືອແລ້ວກໍຂ້າມຟາກພໍແລ້ວໃຫ້ກິນຜັກກາດສົ້ມນີ້ ກິນຜັກກາດສົ້ມ ແລ້ວກໍໃຫ້ມີຮີດຄອງຢູ່ອັນນັ້ນນີ້ ຢູ່ອັນນ່າ ມີເຂົ້າປາຢູ່ນີ້ແມ່ນນະ ເອົາລຳໄມ້ຢູ່ມາໃສ່ຢູ່ນີ້ ມີຮີດຄອງຢູ່ອັນນີ້ ໂອ້ ນີ້ ອັນນີ້ມັນເອົາເຂົ້າ ເອົາອັນນັ້ນ ມັນຫຍັງ? ຜັກກາດສົ້ມ ຜັກກາດສົ້ມ ເອົາສີເອົາຫຍັງກໍມາ ໂອ້ ກິນມັນອັນນັ້ນໃສ່ອັນນັ້ນກ່ອນນີ້ ພໍ່ແມ່ເຮົາບໍ່ກິນນີ້ ໃສ່ໃຫ້ຫຍັງ? ໃຫ້ຮີດຄອງ ເຮັດແບບຮີດຄອງເນາະ ເປັນຮີດຄອງເນາະ ແລ້ວກໍເຮົານີ້ຂຶ້ນຕາມຫຼັງບາດນີ້ນະ ຊິຫຍັງອັນນີ້ ອາທຸເລ ອາທຸເລ. ມີການເອົາເຫຼົ້າເນາະ ຢາດໃຫ້ເຈົ້າຖິ່ນເຈົ້າຖານກະ ແມ່ນລະ ແມ່ນລະ ວ່າຈັ່ງນັ້ນ ໂອ້ ໃຫ້ເຈົ້າຖິ່ນເຈົ້າຖານ ຢາດໃຫ້ເຂົາກິນກ່ອນ ເຮົາຊິກິນຕາມຫຼັງ. ບ້ານກຸຍເນາະພີ່ນ້ອງ ກະນີ້ກະເປັນຮີດຄອງຂອງບ້ານກຸຍ ຖືວ່າມີປະມານ 31 32 ຫຼັງເນາະ ປະມານນີ້ແຫຼະພີ່ນ້ອງ. ນີ້ ເຖົ້າແກ່ໃນຫ້ອງນີ້ມີສອງຄົນ. ໂອ້ ອັນນີ້ແມ່ນາບ້ານ ອັນນີ້ແມ່ນສຶກສາບ້ານ ແລ້ວກໍອັນນັ້ນພໍ່ນາບ້ານ ພໍ່ນາບ້ານຍັງຜູ້ໜຶ່ງບໍ່ມານີ້. ປີໃໝ່ຟ້າໃໝ່ນະ ປີໃໝ່ຟ້າໃໝ່ ອັນທີໜຶ່ງນະ ໃຫ້ຢູ່ດີມີແຮງເດີ ມີຄວາມສຸກ ມີຄວາມຈະເລີນເດີ ບ້ານໃດເສຍງານເນາະ ຕໍ່ໄປນີ້ໃຫ້ຮັ່ງໃຫ້ມີ. ໃຫ້ດີ ໃຫ້ມັນແຮງກວ່ານີ້ແມ່ ແຮງກວ່ານີ້. ມີການຍິງປືນເນາະພີ່ນ້ອງເນາະ. ມາ ມາ ຂຶ້ນມາ ມາ ສະບາຍເບິ່ງ ສະບາຍເບິ່ງ ດຽວນີ້ເຂົາກໍມາເຮັດຮີດຄອງຢູ່ເຮືອນໃນບ້ານເນາະພີ່ນ້ອງເນາະ. ໃຜຊິຂຶ້ນເມືອນີ້ກໍໄດ້ ຫົດມື ຫົດມື ຫົດຕີນ ຫົດມືຫົດຕີນ ນີ້ ນີ້ເຈົ້າເຮັດຮີດຄອງອັນເຮືອນໃນບ້ານເນາະພີ່ນ້ອງເນາະ. ໃຜຊິຂຶ້ນເມືອນັ້ນກໍໄດ້ລ້າງມືລ້າງຕີນເນາະ. ຢູ່ທາງນອກທາງໃນກໍເຕັມເລີຍພີ່ນ້ອງ. ອັນນີ້ກໍເປັນຮີດຄອງອັນໜຶ່ງເນາະ ຂອງຊົນເຜົ່າກຸຍພີ່ນ້ອງ ກໍໄດ້ມາເຮັດຮີດຄອງຢູ່ເຮືອນໃນບ້ານ ກໍຂຶ້ນມາກໍໄດ້ຫົດນ້ຳ. ລ້າງມືເດີ ຫົດຕີນເນາະພີ່ນ້ອງ. ເຮົາກໍໄດ້ຈົບຄລິບໄວ້ພຽງສ່ຳນີ້ທຸກຄົນ. ໄປຫຼິ້ນບຸນກິນຈຽງບ້ານອ້າຍແສງ ເປັນຊົນເຜົ່າກຸຍພີ່ນ້ອງ ກໍມ່ວນຢູ່ພີ່ນ້ອງ. ຊ່າງອະທິບາຍປານໃດເນາະພີ່ນ້ອງເນາະ. ຈົບຄລິບໄວ້ພຽງສ່ຳນີ້ນະ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ເດີພີ່ນ້ອງ. ຂອບໃຈທຸກຄົນທີ່ເຂົ້າເບິ່ງຄລິບນີ້. ເຈີກັນຄລິບໜ້າ. ບາຍ.